ຜິວແບບແຫ້ງຈັດ ບໍ່ຄືຢູ່ບ້ານເຮົານະ. ຢູ່ບ້ານເຮົາລະມີສວນ. ໂອ້ຍ ບໍ່ທັນຄັບ. ມີໝາກນາວ ໝາກນາວມາແຕ່ເຮືອນເຮົາອະ. ເຈົ້າມາ ວິງໜຶ່ງເດີ. ໂອ້ ແຊບເດ້. ຫວັງວ່າຄືຊິບໍ່ມີໂຕສີດໂຕສາດເນາະ. ນີ້ແມງດາ. ຈັບໄວ້ແມ່ ຈັບໃສ່ລົດ ບໍ່ນັ້ນ ເອົາໄວ້. ມີສອງໂຕນ້ອຍຢູ່ ເອົາວະ. ເອົາໄດ້ແມ່ ສອງໂຕນ້ອຍ ເກັບໃສ່ ເກັບໄວ້ເດ້. ລາຍມັນດົກເດັກດົກເດັກ ເປັນຟາດຕໍ່ງ່າຍ. ໂຕນ້ອຍປ່ອຍຊະ ໃຫ້ມັນໃຫຍ່ຊະ. ກໍໄດ້ຫຼາຍເຕີບ. ໂອ້ ສ່ຳນີ້ເກືອບຕາຍ. ເອົາ ໂອເຄ ໂອເຄ. ກວາດອີກຫູດເດີພີ່ນ້ອງເອີຍ ຫາກິນທຳມະຊາດ. ເອົາຂຶ້ນເລີຍ ຂຶ້ນເລີຍ. ໄດ້ຢູ່ ເຂົ້າຈັກຈານລະ. ກົບຫຼາຍທີ່ສຸດ. ມີໂຕໃຫຍ່ໆ. ເອົາ ຖ່າຍເອົາແນວນີ້ແຫຼະ. ແນວນີ້ແຫຼະ. ສົນໃຈເຈົ້າແລ້ວ. ໂຕສີດ ເຫັນແລ້ວຢາກຢ້ານ ມັນໄດ້ເຈີເມື່ອກີ້ນີ້ ແຈັບໃຫ້ບາດໜຶ່ງ. ໂອ້ ເອົາ ໄປຟັງ ໄປຟັງເບິ່ງ. ໂອ້ ໂຕໃຫຍ່. ແຊບເວີຍ ປີ້ງມັນ. ໂອ້ໂຫ ໂອ້ໂຫ ອີກ. ໄດ້ປູຫຼາຍມື້ນີ້ ບາດໜຶ່ງໄດ້ສ່ຳນີ້ ແລງຊິໄດ້ໄປນັ່ງໄຂ່ຫົວ. ເອົາ ຄັກຫຼາຍ. ໄດ້ແລ້ວບໍ່? ໂອເຄ ມາເບິ່ງເນາະ. ນີ້ ໂອ້ ຫຼາຍ ຫຼາຍ ວັນນີ້ກໍຫຼາຍ ເພາະວ່າ ພຸ້ນນະ ໂອ້ ມັນຢູ່ເລິກທີ່ໃດ ເລິກແລ້ວມັນກ້ຽງ ຄືຊິແມ່ນຮ້ອນແຫຼະເນາະ. ມັນຮ້ອນແລ້ວມັນລຸກສົມ. ເປັນ 10 20 ນາທີພຸ້ນຍັງວ່າຢູ່. ຕົວຍາວໆເນາະ. ກັດດີເດ້ມັນນະ. ຕົວຈີດ ຕົວຈີດ ເຈັບ. ໂອ້ ຕົວຈີດກັດ. ແຕ່ເຮົາລະເອີ້ນຕົວງຽວ. ໂອ້ ຕົວງຽວຕ່າງຫາກ ງຽວຕ່າງຫາກ. ຈີດ. ໂອ້ຍ ໂອ້ຍ. ທັນທີຄັບ. ເອົາ ເຂົາລອງອອກຄັກເລີຍ. ເອົາໃກ້ໆນີ້ບາດໜຶ່ງເດີ ເຮີ້ຍ. ເຫັນບໍ່? ດຽວວ່າຕົວນີ້ບາຍບາຍແລ້ວ ຕົວລະຖ້ວຍ. ນ້ຳແຫ້ງຍັງຊິໄດ້ຫຼາຍເນາະ. ເບິ່ງເດີ ອີຫວບວຽງຈັນ. ໂອເຄ ເອົາມາ ມາ ໄຂ່ແມງດາພີ່ນ້ອງ ໄຂ່ແມງດາ ນີ້ ໄຂ່ແມງດາທຳມະຊາດເດີ.